ຊິມາສອນອອກແບບໂລໂກ້ດ້ວຍວົງມົນ, ຈະມາສອນຕາມແບບຕົວຢ່າງນີ້ເລີຍ. ພ້ອມແລ້ວເລີ່ມກັນເລີຍເນາະ. ຕາມສະໄຕເກົ່າ ຕ້ອງເອົາຕົວນີ້ຂຶ້ນໄປໄວ້ເທິງກ່ອນ ໄວ້ເປັນຕົວຢ່າງ. ອັນນີ້ທີ່ສ້າງມາໄວ້ແລ້ວເນາະ, ສ້າງມາໃຫ້ເປັນຕົວຢ່າງ. ຂັ້ນຕອນແລກເຂົ້າໄປທີ່ Toolbox ເລືອກຕົວວົງມົນນີ້ເນາະ ຫຼືວ່າເລືອກ Rectangle Tool ນີ້ ແລ້ວເລືອກລົງມາຕົວທີສາມ Ellipse Tool ຫຼືວ່າວົງມົນຫັ້ນແຫຼະ. ສ້າງວົງມົນຂຶ້ນມາ, ຕົວກົດ Shift ຄ້າງໄວ້ແລ້ວກໍລາກເນາະ, ລາກລົງມາ, ກົດ Shift ຄ້າງໄວ້ເດີ. ຈາກນັ້ນເຂົ້າທີ່ Object ເຂົ້າທີ່ Path ລົງມາທີ່ Offset Path ເນາະ, ເລືອກຕົວນີ້ໃຫ້ເປັນ ເອົາໃຫ້ມັນໃຫຍ່ພໍດີງາມເນາະ. ຫຼັງຈາກນັ້ນໃຫ້ຄລິກລາກກວມເອົາເບິດເລີຍ. ຢູ່ໃນນີ້ຖ້າເຮົາເບິ່ງ Stroke ເນາະ, ຢູ່ນີ້ Fill ກັບ Stroke ມັນຈະຊ້ອນກັນແບບນີ້ເນາະ. ດຽວຫຍໍ້ໂຕທາງໃນລົງໜ້ອຍໜຶ່ງ ເພື່ອໃຫ້ເຫັນວ່າມັນໃຫຍ່ຂຶ້ນເນາະ, ໃຫ້ຂອບໂຕນີ້ໃຫ້ມັນພໍດີກັບຕົວໜັງສື. ກົດລາກເອົາເບິດເລີຍ ທັງສອງອັນທີ່ມັນຊ້ອນທັບກັນຢູ່. ເຂົ້າທີ່ Shape Builder Tool ເນາະ, ເລືອກຕົວໃດຕົວໜຶ່ງ ໃຫ້ມັນເປັນແນວນີ້ເນາະ, ສີເທົາແບບນີ້. ກົດທີ່ Select Tool. ຫຼັງຈາກນັ້ນມັນຈະເປັນສອງອັນທີ່ແຍກອອກຈາກກັນແລ້ວເນາະ, ແຍກອອກຈາກກັນແບບນີ້. ຈາກນັ້ນເອົາຕົວນີ້ອອກມາ, ເອົາວົງມົນຕົວໃນອອກມາ, ດຽວເອົາໃສ່ Fill ເອົາ, ມັນຈະຄ່ອຍແຍກງ່າຍ. ແຍກເອົາຕົວນີ້ອອກມາໄວ້ກ່ອນເນາະ. ຫຼັງຈາກນັ້ນ ແຍກມາໄວ້ເລີຍເນາະ ແບບນີ້. ຢາກໃຫ້ມັນເປັນ ຂ້າງໃນມັນເປັນແນວນີ້ເນາະ, ເຮົາກໍຕາມໂລໂກ້ເລີຍ. Copy ໂດຍກົດ Alternate ຄ້າງໄວ້ ລາກລົງມາ, ຂະຫຍາຍໃຫ້ມັນໃຫຍ່ຂຶ້ນ, ຂະຫຍາຍຕົວລຸ່ມໃຫ້ໃຫຍ່ຂຶ້ນເນາະ ເພື່ອຊິມາຕັດ. ຂະຫຍາຍມັນໃຫຍ່ຂຶ້ນ. ຖ້າເຮົາຢາກເຫັນເສັ້ນ ເຮົາກໍປະມານນີ້. ຫຼັງຈາກນັ້ນເຮົາກໍເຂົ້າໂຕ Shape Builder Tool ອີກບາດໜຶ່ງ, ກົດເລືອກຕົວນີ້ ເພື່ອ ກົດເລືອກຕົວໃນເພື່ອໃຫ້ມັນຕັດກັນເນາະ, ມັນຈະຕັດກັນ ຈະເປັນຄົນລະສີ. ຫຼັງຈາກນັ້ນ ຢາກໃຫ້ເສັ້ນມັນ ຢາກໃຫ້ມີເສັ້ນແບບຕົວນີ້ເນາະ, ເສັ້ນຕົວພື້ນ ຕົວ S ກັບຕົວ R ແບບນີ້ເນາະ. ເຮົາກະຄລິກເລືອກຕົວເທິງ, ຄລິກເລືອກ Object ຕົວເທິງແລ້ວ ເຂົ້າ Path Offset Path ຄືເກົ່າເນາະ, ເລືອກສອງ ໃສ່ສອງ. ສອງມັນອາດຈະໃຫຍ່ໂພດ, ເຮົາໃສ່ 1.5. ຢ່າຟ້າວຕິກອອກເນາະ, ໃຫ້ກົດ Shift ຄ້າງໄວ້ກ່ອນ ແລ້ວມາເລືອກໂຕລຸ່ມ. ຕອນນີ້ລະຫວ່າງໂຕນອກກັບໂຕລຸ່ມນີ້ select ພ້ອມກັນ, ເຮົາມາເລືອກ ເຮົາມາເຂົ້າ Toolbox ໂຕ Shape Builder Tool ອີກບາດໜຶ່ງ ແລ້ວກົດທີ່ແຖບໂຕນີ້ ແຖບກາງໂຕນີ້ ໂຕທີ່ເຮົາຊິຕັດນີ້ ຕັດໂຕນີ້ເນາະ. ຫຼັງຈາກນັ້ນເຮົາກໍກົດອອກ ເນຍ ມັນຈະຕັດ ມັນຈະເປັນແຍກເປັນສອງສ່ວນໃຫ້ເລີຍຕອນນີ້. ອ້າວ ເຂົ້າທີ່ Type Tool ທີ່ທູນບັອກນີ້ ເລືອກຟອນ S ຕາມຕົວຢ່າງເນາະ ເນາະ ເລືອກຟອນ ເຮົາເລືອກທີ່ Source Code Variable ເນາະ ຕົວນີ້ ເຮົາມາຄລິກໃສ່ເລີຍ ເລືອກສີຂາວ ຈັ່ງຊີ້ເນາະ. Create Outline ມັນຄລິກຂວາ ໂດຍທີ່ຄລິກຂວາ Create Outline ຊູມໄປ ເຂົ້າ Pathfinder ໂດຍກົດທີ່ Windows ກົດ Pathfinder ຕົວນີ້ແມ່ນຕົວ Merge ມັນເນາະ. ກົດຕົວນີ້ ເພື່ອໃຫ້ຕົວອັກສອນມັນເຊື່ອມເຂົ້າກັນ. ຫຼັງຈາກນັ້ນກໍກົດຕົວເທິງ ກົດທີ່ຕົວອັກສອນ ແລ້ວກົດຄ້າງໄວ້ ກົດຊິບຄ້າງໄວ້ ແລ້ວໄປກົດຕົວເທິງ ກົດສ່ວນຕົວເທິງ ແລ້ວເຂົ້າຕົວຕັດ Divide ນີ້ ຕັດມັນເນາະ ຕັດມັນ Ungroup ແລ້ວເຮົາຈະມາລົບຕົວນີ້ອອກ ຕົວສີສົ້ມຕົວນີ້ລົບອອກ. ແລ້ວຕົວວິງນີ້ເຮັດຈັ່ງໃດ? ຕົວວິງ ວິງຢູ່ເທິງນີ້ ເຮົາ copy ຕົວນີ້ເນາະ copy ມາ ເລືອກຊ້ຳ copy ອີກບາດໜຶ່ງ ໃຫ້ຈຸກັນເນາະ ໃຫ້ຈຸກັນ ໃຫ້ຈຸກັນເດີ. ສັງເກດເຄິ່ງກາງນີ້ ມັນຈະເປັນວິງ ວິງໃຫ້ເຫັນແລ້ວເນາະ ມັນຈະເປັນຄ້າຍໆແສງ ແສງກະຈາຍ ວິງ ພາສາອັງກິດວິງ ແມ່ນບໍ່ບຸ ບໍ່ຮູ້ນຳເດີ ຜິດພາດກໍຂໍໂທດນຳ ວິງ ແສງຫັ້ນນະ ເຮັດຄ້າຍໆແສງອອກມາ. ອັນນີ້ກົດເພື່ອໃຫ້ align ໃຫ້ມັນ ໃຫ້ຢູ່ເຄິ່ງກັນເນາະ ໃຫ້ຢູ່ເຄິ່ງກັນ ຊ້າຍຂວາ. ເອົາ stroke ອອກກ່ອນ ແລະ ຄລິກເລືອກທັງໝົດເລີຍ ແລ້ວກໍມາເຂົ້າທີ່ Shape Builder Tool ອີກເນາະ. ເຮົາຈະມາກົດຄລິກໃສ່ເຄິ່ງກາງນີ້ເດ້ ມັນຈະຕັດໃຫ້ລຽບຮ້ອຍເລີຍ. ຕົວນີ້ລຶບອອກ ເນີ້ຍ ເຮົາກໍຈະໄດ້ໂຕຄ້າຍໆແສງເນີ້ຍ ເອົາໃສ່ເຄິ່ງກາງຕົວນີ້. ມັນຄືບໍ່ເຫັນແມ່ນບໍ່? ເຮົາຕ້ອງກົດຕົວນີ້ Arrange to Back ເພາະວ່າມັນຈະຢູ່ຂ້າງຫຼັງ. ໂອເຄ ອັນນີ້ເຮົາໄດ້ແລ້ວເນາະ ເຮົາໄດ້ແລ້ວ ເຮົາກົບໄວ້ກ່ອນ. Select ທັງໝົດ ແລ້ວກໍກົດ Control Group ຫຼືວ່າ Command Group ຢູ່ໃນ MacBook ເນາະ. ຫຼັງຈາກຕົວນີ້ເຮົາເອົາແຕ່ Stroke ເລືອກທີ່ ເອົາ Stroke ທີ່ 20. ໂອເຄ ເອົາຕົວນີ້ເຂົ້າໄປໄວ້ນີ້ກ່ອນ ລາກເຂົ້າໄປແບບນີ້. ເຮົາກໍຈະໄດ້ໂຕທາງໃນມາແລ້ວ. ບາດນີ້ໂຕຟອນທາງນອກເຮັດແນວໃດ? ອັນນີ້ກັອບໄວ້ກ່ອນ. ຄື EP ທີ່ຜ່ານມາສອນເລື່ອງ Type on a Path ເນາະ ມັນຈະວິທີດຽວກັນເລີຍ. ຕົວນີ້ເອົາແຕ່ Stroke ເນາະ ໃຫ້ເຫັນວ່າມັນເປັນເສັ້ນ ໃຫ້ເຫັນວ່າມັນເປັນເສັ້ນແບບນີ້ເນາະ. ແລ້ວກໍເຂົ້າທີ່ Type ເລືອກ Type on a Path ຄລິກ ແບບນີ້ ມັນຈະຢູ່ແບບນີ້ເລີຍ. ເຮົາກໍ delete ມັນ ເພື່ອເຮົາຊິເອົາຟອນອື່ນໃສ່. ເລືອກຟອນ LMN ຕົວນີ້ເນາະ ທີ່ໃຊ້ຕະຫຼອດ. ລົງພາສາລາວ ແລ້ວກໍພິມເລີຍ ສະບາຍດີເນາະ ສະບາຍດີ ຍິນດີຕ້ອນຮັບທຸກທ່ານ. ໂອເຄ ປັບຂະໜາດໂຕໜັງສືຢູ່ນີ້ ເພື່ອໃຫ້ມັນດຸດດ່ຽງກັນ. ຫຼັງຈາກນັ້ນມາໃສ່ ລາກມາໃສ່ ເຫັນວ່າມັນຈຸແບບນີ້ ເຮົາກໍກົດຊິບ ກົດອັນຄ້າງໄວ້ ແລ້ວກໍລາກຕົວນີ້ຂຶ້ນມາໃຫ້ມັນໃຫຍ່ ໃຫ້ມັນຢູ່ເຄິ່ງກາງຂອງວົງມົນ ແບບນີ້. ໂຕທາງລຸ່ມເດ ເຮັດຈັ່ງໃດ? ໂຕທາງລຸ່ມເຮັດແບບນີ້ ເຮັດແບບໃດເນາະ? ເຮົາກໍຊິມາເບິ່ງອີກບາດໜຶ່ງ. ມາເລີ່ມກັນເລີຍໂຕນີ້ ຄືເກົ່າ ກົດທີ່ Toolbox ເລືອກ Type on a Path ໂຕນີ້ ຄລິກໃສ່ຄືເກົ່າເນາະ ເລືອກພາສາອັງກິດ ເລືອກຟອນ B ໂຕນີ້ເນາະ ເລືອກຟອນໂຕນີ້ ແລ້ວກໍຂຽນໃສ່ວ່າ Hello you are welcome. ໂອເຄ ເມື່ອເຮົາໄດ້ແບບນີ້ແລ້ວ ເຮັດໃດມັນຊິໄດ້ມາຢູ່ເບື້ອງທາງລຸ່ມ ໂຄ້ງທາງລຸ່ມຂຶ້ນໄປ ເຂົ້າທີ່ Type ເລືອກ Type on a Path ເລືອກ Type on a Path Option ເລືອກຄລິກຕົວນີ້ ຕິກ Flip ຕົວນີ້ເນາະ ແລ້ວກໍ Preview ເບິ່ງ ນີ້ ມັນຈະຢູ່ທາງລຸ່ມໃຫ້ແລ້ວເນາະ ມັນຈະຢູ່ທາງລຸ່ມໃຫ້. ປັບຕົວໜັງສືໃຫ້ມັນກຶ່ງກາງນະ. ເອົາລາກມາໃສ່ໂລໂກ້ເຮົາ ຄືເກົ່າເນາະ ກົດຊິບຄ້າງໄວ້ແລ້ວກໍລາກ ເພື່ອວ່າເຮົາຈະໃຫ້ມັນຢູ່ເຄິ່ງກາງລະຫວ່າງສອງຂອບນີ້ເນາະ ແລ້ວກໍປັບຕົວໜັງສືໃຫ້ມັນນ້ອຍລົງ ໃຫ້ມັນສົມດຸນກັນ. ສາມາດເຮັດຈັ່ງຊີ້ເລີຍກໍໄດ້ ດຶງອ້ອມມັນເລີຍ ເພື່ອໃຫ້ຕົວໜັງສືມັນຢູ່ເຄິ່ງກາງ. ໂອເຄ ຕົວນີ້ ບາດນີ້ໂຕນ້ອຍໂຕນີ້ເຮັດຈັ່ງໃດເນາະ? ໂຕນ້ອຍໂຕນີ້ເຮັດຈັ່ງໃດ? ໂຕນ້ອຍໂຕຂັ້ນອັນນີ້ເຮັດຈັ່ງໃດ? ດຽວມາເລີ່ມກັນເລີຍ. ເຂົ້າ Rectangle ເຂົ້າ Polygon Tool ເລືອກຕົວນີ້ ໄຊນີ້ເອົາ 4 4 ກົດຊິບຄ້າງໄວ້ ແລ້ວໝູນໄປທາງຂວາໃຫ້ມັນເປັນ 40 ອົງສາ 45 ອົງສາ ແບບນີ້. ແລ້ວໃຫ້ມັນຕັດກັນແບບເປັນຮູບຄ້າຍໆດອກຈັນ ແບບນັ້ນເຮົາກໍມາເຂົ້າທີ່ວົງມົນ ເຂົ້າທີ່ ກົດຊິບຄ້າງໄວ້ ນະ. ໂອເຄ ໃຫ້ມັນຊ້ອນກັນ ເຮົາຈະເອົາໂຕທາງໃນເນາະ ເອົາ stroke ໃຫ້ເບິ່ງກໍໄດ້ນີ້ ເຮົາຈະເອົາໂຕນີ້ນະ ກົດໂຕນີ້ Shape Builder Tool ອີກບາດໜຶ່ງ ແລ້ວກໍມາຕິກໃສ່ ເພື່ອເຮົາຈະເອົາໂຕທາງໃນນະ. ໂອເຄ ກົດໃສ່ Fill ມັນຄ່ອຍງ່າຍໜ້ອຍໜຶ່ງ. ກົດລາກມາໃຫ້ມັນໃຫຍ່ຂຶ້ນໜ້ອຍໜຶ່ງ ແລ້ວກໍກົດອຽງໄປ 45 ອົງສາ ຈາກຊ້າຍຫາຂວາກໍໄດ້ເນາະ. ລອງກົດເປັນສີຂາວ ໃຫ້ໃສ່ສີມັນເປັນສີຂາວ ແລະ ອີກຕົວໜຶ່ງກະຈັ່ງຊີ້ ຄລິກໃສ່ມັນ ແລ້ວກໍກົດ Transform ເຂົ້າ Reflect ແລ້ວມາ Preview ເບິ່ງ ເຮົາກໍໃສ່ ກົດຄຳວ່າ Copy ເນີ້ຍ ມັນກໍຈະເປັນອັນນີ້ລະເນາະ. ເນາະ ກົດ Align ຕົວນີ້ ຕົວນີ້ ແລ້ວກະເມື່ອມັນຢູ່ເຄິ່ງກາງແລ້ວກະເຂົ້າ Pathfinder ອີກຕົວນີ້ ແລ້ວກະຕັດມັນ ແລ້ວຄລິກຂວາ Ungroup ເຮົາກໍຈະໄດ້ສະເພາະຕົວສີ່ແຈນີ້ ແລ້ວກໍ group ມັນ Control G ເນາະ ນີ້ ເຮົາກໍໄດ້ລະ. ຂະຫຍາຍໃຫ້ມັນໃຫຍ່ຕື່ມອີກໜ້ອຍໜຶ່ງ. ຮຽບຮ້ອຍເນາະ ກໍຖືວ່າສຳເລັດ ສຳເລັດລຸລ່ວງ ສຳເລັດຄືກັບຕົ້ນສະບັບເລີຍເນາະ. ສຳລັບຄລິບວິດີໂອນີ້ກະໝົດພຽງເທົ່ານີ້, ຫວັງວ່າຈະໄດ້ມີຄວາມຮູ້ເພີ່ມເຕີມສຳລັບຜູ້ທີ່ຍັງບໍ່ຮູ້ ແລະ ຜູ້ທີ່ຮູ້ແລ້ວກໍສາມາດເບິ່ງເພື່ອເປັນແນວທາງອີກບາດໜຶ່ງເນາະ. ຫວັງວ່າຊິມ່ວນຊື່ນກັບການເບິ່ງການອອກແບບຄັ້ງນີ້ເນາະ. ຂອບໃຈຫຼາຍໆເດີ. ສຸດທ້າຍນີ້ຢ່າລືມກົດໄລ, ກົດແຊ, ກົດ Subscribe ແລະ ກົດກະດິ່ງແຈ້ງເຕືອນ ເພື່ອບໍ່ພາດການຕິດຕາມຄລິບໃໝ່ໆຂອງພວກເຮົາເນາະ. ຂໍຂອບໃຈຫຼາຍໆ.